າກໍມາໄດ້ຮອດຢູ່ວັດທີສາມເນາະພີ່ນ້ອງເນາະ. ອັນນີ້ກໍເປັນວັດສາມ ວັດບ້ານນາສາລາເຮົານີ້ແຫຼະພີ່ນ້ອງເອີຍ. ນີ້ກໍ ແຕ່ລະວັດ ແຕ່ລະວັດກໍ ແຕ່ວ່າມັນຈະແຕກຕ່າງກັນເດີພີ່ນ້ອງເອີຍ ກໍອາດຈະບໍ່ຄືເນາະພີ່ນ້ອງເນາະ. ເອົາພີ່ນ້ອງເອີຍ ຜູ້ສາວເພິ່ນມາຕັກບາດພີ່ເອີຍ ສາວງາມເດີພີ່ນ້ອງເອີຍ ນີ້ ສາວງາມເພິ່ນ ສາວງາມເພິ່ນຕັກບາດຢາດນ້ຳເດີພີ່ນ້ອງ. ທັກທາຍສະບາຍດີພີ່ນ້ອງ ເຮົາມາ ມື້ນີ້ເປັນມື້ທີສອງເດີ ມາສົງນ້ຳພະພີ່ນ້ອງເອີຍ. ໂອ້ ມາສົງນ້ຳພະຢູ່ທີ່ບ້ານລາດຄວາຍພີ່ນ້ອງເອີຍເນາະ. ເຮົາກໍສົງນ້ຳພະກ່ອນພີ່ນ້ອງເອີຍເນາະ ປີໜຶ່ງເທື່ອໜຶ່ງ. ມື້ວານໄປທີ່ບ້ານໜອງບົວ ມື້ນີ້ເຮົາຈະໄປແຕ່ສາມວັດເດີພີ່ນ້ອງເດີ. ເຮົາກໍເຂົ້າໄປ ໄປເລີຍ. ພວກເຮັດໄປພວກມາ ປີໃໝ່ຟ້າໃໝ່ ຂໍໃຫ້ຢູ່ດີມີແຮງເດີ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ເດີ ຂໍດີຂໍຮ້າຍກໍຂໍໃຫ້ຫາຍປາກໄປ ໄປທາງນີ້ ມາທາງນີ້ກໍ ອໍ ສະບາຍດີ ສະບາຍດີ ສະບາຍດີປີໃໝ່. ໄດ້ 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 ໄດ້. ເອົາ ບໍ່ໄດ້ໄປຫຼິ້ນທາງນ້ອຍໄດ້ຫວາ? ຮະ? ບໍ່ໄປທາງບໍ່ນ້ອຍເຂົາໄດ້ຫວາ? ບໍ່ໄດ້ໄປນະ. ເມື່ອວານກໍມາຂັບລົດໄປສັກນ້ຳເຂົາ ໂອ້ ເມົາຢູ່ຫັ້ນແຫຼະ. ກໍມື້ດຽວໄປອີກ. ໄດ້ ໄດ້ ໄດ້. ເອົາ ພີ່ນ້ອງເອີຍ ຜູ້ສາວເພິ່ນມາຕັກບາດພີ່ເອີຍ ສາວງາມເດີພີ່ນ້ອງເອີຍ ນີ້ ສາວງາມເພິ່ນ ສາວງາມເພິ່ນຕັກບາດຢາດນ້ຳເດີພີ່ນ້ອງ. ເອົາໄປ ມົວໄປໂລດ ຈັ່ງຊີ້ລະ. ມາຢ່າງເດີ ຢ່າງ ໂອ້ ປີໜຶ່ງຕໍ່ເທື່ອໜຶ່ງພີ່ນ້ອງເອີຍ ເຮົາກໍຈະມີບຸນທີ່ວ່າສົງການປີໃໝ່ລາວນີ້ນະເນາະ. ດຽວນີ້ພາລູກຊາຍກັບຫຼານເພິ່ນສູງກ່ອນເນາະ ສົງພະພຸດທະຮູບນີ້ເນາະ. ໄດ້ປະ? ຈັບກ້ອງໃຫ້ກ່ອນ ຖ່າຍໄປ. ອໍ ເອົາ ມາໄປອັນນ່າ ມັດແຂນນຳອັນນ່າຄູບາ ເອົາເງິນ ເອົາອູໄປຫັ້ນກໍໄດ້ ອູໄປຕັ້ງຫັ້ນໄດ້. ເອົາປ້ານີ້ກ່ອນເກີບອັນ ໄປມັດ. ເອົາເງິນກ່ອນ ເອົາເງິນໃຫ້ຕັ້ງ ຮັບບໍລິ ໂອ້ຍ ສັບໄປ ມາພີ່ນ້ອງ ເຮົາກໍຮັບເອົາບຸນກັນ. ໄປ ວັນນີ້ເຮົາກໍອອກໄປທາງນີ້ພີ່ນ້ອງ ໄປ. ດຽວນີ້ກໍບ້ານທີ່ວ່າວັດປະດາເນາະ ເຂົາເຈົ້າກໍງາມຢູ່ ຢູ່ຂອງຕົ້ນໂພເນາະ. ໄດ້ລະ. ໄປທາງນີ້ ໄປທາງນີ້ ຈະໄປສວງຢູ່ຫັ້ນຫວາ? ສະຖານທີ່ບັນຍາກາດຢູ່ນີ້ນະ ອາດຈະກວ້າງຂວາງພີ່ນ້ອງເອີຍເນາະ. ອັນນີ້ຖືວ່າຢູ່ກ້ອງຕົ້ນໂພພີ່ນ້ອງເອີຍ ພະພຸດທະຮູບ ພະພຸດທະເຈົ້າຫຍັງເນາະພີ່ນ້ອງເນາະ. ເອົາ ສົ່ງໄປໄໝ? ສົ່ງໄປເລີຍ ສົ່ງອ້ອມນີ້ແຫຼະ ອ້ອມວັດເລີຍ ອ້ອມອັນນັ້ນກົກໂພນີ້ແຫຼະ. ບໍ່ນະ ຈັບແບ່ງກັນເອົາກໍໄດ້. ໄປ ເອົາ ຂໍໃຫ້ລູກໆຫຼານໆຢູ່ດີມີແຮງເນາະ ຄວາມເຈັບຢ່າໃກ້ ຄວາມໄຂ້ຢ່າມີເດີ ຕໍ່ນີ້ໄປປີໃໝ່ຟ້າໃໝ່ ໃຫ້ລ່ຳໆລວຍໆ ສິ່ງທີ່ບໍ່ດີບໍ່ງາມກໍຂໍໃຫ້ຜ່ານພົ້ນໄປນຳປີເກົ່າພີ່ນ້ອງເອີຍ. ປີໃໝ່ຟ້າໃໝ່ເຂົ້າມາກໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດພີ່ນ້ອງເອີຍເນາະ. ບັນຍາກາດນີ້ກໍໄດ້. ນີ້ມັນເກີດຍາກພີ່ນ້ອງ. ນີ້ບັນຍາກາດຢູ່ກ້ອງຕົ້ນໂພພີ່ນ້ອງເອີຍເນາະ ທີ່ວັດບ້ານລາດຄວາຍພີ່ນ້ອງ. ຈະວ່າຄົນຄືເນາະ ຄືເຂົາຈະເຮັດຂອງຕະຫຼົກແທ້ເນາະ ຄືພະຕາຂາວ. ນີ້ກໍເຮົາມານີ້ແຫຼະ ເຮົາຈະອອກໄປທີ່ວັດອັນນ່າ ບ້ານດົງບັງກ່ອນພີ່ນ້ອງເອີຍ. ເຮົາເຂົ້າໄປທາງບ້ານດົງບັງ ແລ້ວກໍຈຶ່ງຈະອອກມາທີ່ວ່າທາງອັນນ່າ ນາສາລາພີ່ນ້ອງ. ນີ້ຄັບ ເຮົາປີນີ້ເຮົາຊິບໍ່ໄປຫຼາຍວັດດອກພີ່ນ້ອງເອີຍ ເຮົາຈະໄປແຕ່ປະມານສາມວັດນີ້ພີ່ນ້ອງ. ປົກກະຕິມັນນີ້ເຂົາບໍ່ໃຫ້ໄປນະ ສາມວັດ ສາມວັດ ຫຼືວ່າ ຫ້າ ເຈັດ ເກົ້າ ພີ່ນ້ອງ ເຂົາບໍ່ໃຫ້ຄູ່ພີ່ນ້ອງເອີຍເນາະ. ເຮົາກໍມາທີ່ເພິ່ນເນາະ ອັນນີ້ກໍບັນຍາກາດຢູ່ໃນວັດຂອງເຮົາພີ່ນ້ອງ. ໄປ ເຮົາກໍອອກນີ້ໄປ ເຮົາຈະໄປທາງອັນນ່າ ເຂົ້າໄປທາງບ້ານດົງບັງກ່ອນພີ່ນ້ອງ. ອັນນີ້ຈະແມ່ນໜ້າພະລືສີພີ່ນ້ອງເອີຍນີ້ ທາງເທິງກໍແມ່ນມີອັນນ່າ ພະຍາຄົດພະຍານາກ ນີ້ ໃຫຍ່ພີ່ນ້ອງເອີຍນະ ພະລືສີແລ້ວນັ້ນ ຖ່າຍເບິ່ງ ລືສີພີ່ນ້ອງເນາະ. ມີເຈົ້າສິງໂຕເນາະ ອັນນີ້ເອີ້ນວ່າເຈົ້າສິງໂຕ ພະລືສີ ມີນາງສັງຂານເນາະ ແລ້ວກະເຂົາບໍ່ໄດ້ສ້ອມແຊມກັນ ຈະແມ່ນໜ້າຈະແມ່ນຫຼາຍປີຫຼາຍຟ້າລະພີ່ນ້ອງເອີຍເນາະ. ຮອດວັດທີ່ຢູ່ວັດບ້ານດົງບັງພີ່ນ້ອງເອີຍເນາະ. ມີເຄື່ອງເສບເຄື່ອງຊໍ ມີເຄື່ອງເສບດົນຕີພີ່ນ້ອງເອີຍ. ຊ່ວງນີ້ກ່ອນ ເພາະວ່າວັດນີ້ນີ້ແຕ່ກີ້ກໍເປັນວັດໃຫຍ່ ແຕ່ວ່າເຂົາຫາກສ້າງຂຶ້ນໃໝ່ພີ່ນ້ອງເອີຍ ນີ້ ສ້າງໃໝ່ອີກພີ່ນ້ອງ ວັດໃຫຍ່. ເຮົາໄປຊ່ວງທາງນີ້ກ່ອນເພິ່ນ. ແຕ່ລະວັດ ແຕ່ລະວັດມັນບໍ່ໄດ້ຄືກັນໄດ໋ພີ່ນ້ອງເອີຍ ຢາກຕ່າງນະ. ເພາະວ່າມີສຽງພິນ ສຽງດົນຕີ ສຽງຂັບ ສຽງລຳ ເພາະວ່າໃນເທດສະການສົງການປີໃໝ່ເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ມາເດີ ນາງສອງຄອກ ນາງສັງຂານເພິ່ນ ເຮົາໄດ້ອາບນ້ຳຮົ່ມເຢັນດີເດີ. ອັນນີ້ເຮົາກໍທາງນີ້ໄດ້ພີ່ນ້ອງ ບາດນີ້ນະ ນີ້. ເອົາ ມາ ຂຶ້ນເມືອກໍໄດ້ ຂຶ້ນປົດເກີບມາ ປົດເກີບມາ. ເຈົ້າສອງຄົນຫົດກ່ອນ ເອົາປົດເກີບແລ້ວຫົດ ຊ່ວງໄປເລີຍ. ໂອ້ ພີ່ນ້ອງເອີຍ ງາມ. ນີ້ໄປຊ່ວງອັນນະ ພະລືເສຍເດ້. ນະ ອັນນີ້ກໍພະລືສີ ວັດນີ້ກໍແມ່ນ ນີ້ ພະລືສີເຖົ້າ ພີ່ນ້ອງເອີຍ. ເອົາ ນີ້ເນາະ ໂອ້ ຮູບຮ່າງລັກສະນະແຕ່ລະວັດມັນບໍ່ຄືເດ້ພີ່ນ້ອງເອີຍ. ງາມເນາະນີ້ ມີແຄນ ອັນນີ້ມັນຄືສິລະປະດົນຕີຕະກີ້ຂອງພວກບູຮານຫັ້ນ ເຂົາເຈົ້າກໍປັ້ນເປັນຮູບຈັ່ງຊີ້ໄວ້ໄດ໋ພີ່ນ້ອງ. ນີ້ເຫັນບໍ່ ນ້ຳສ້າງນະພີ່ນ້ອງ. ອັນນີ້ຈະແມ່ນເປັນນ້ຳພຸ ອັນນີ້ນ້ຳສ້າງເນາະພີ່ນ້ອງ. ໂອ້ ເລິກເຕີບເດີພີ່ນ້ອງເອີຍ. ນີ້ນ້ຳພຸເພິ່ນອອກເນາະ ເຮັດໃຫ້ງາມ ຊຸກງາມໆ ນ້ຳອອກຊວດໆເດີພີ່ນ້ອງ. ນີ້ປະດັບປະດານະພີ່ນ້ອງ. ອັນນີ້ແຕ່ລະວັດກໍມັນກໍຊິບໍ່ຄືກັນນະ. ອັນນີ້ເປັນອ່າງນ້ຳເນາະ ນີ້ພີ່ນ້ອງ ເຫັນບໍ່ ງາມຫຼາຍເນາະພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງ ດຽວນີ້ກໍບ່າວຈັນກໍມາວັດສຸດທ້າຍແລ້ວເດີ ວັດທີສາມ ເປັນວັດນາສາລາບ້ານບ່າວຈັນເອງນີ້ແຫຼະພີ່ນ້ອງເອີຍເນາະ. ວັດນີ້ກໍເປັນວັດໜຶ່ງເນາະພີ່ນ້ອງ ເຮົາກໍສົງນ້ຳໄຟນີ້ແຫຼະພີ່ນ້ອງເອີຍເນາະ. ເຮົາກໍມາໄດ້ຮອດຢູ່ວັດທີສາມເນາະພີ່ນ້ອງເນາະ. ອັນນີ້ກໍເປັນວັດສາມ ວັດບ້ານນາສາລາເຮົານີ້ແຫຼະພີ່ນ້ອງເອີຍ. ນີ້ກໍແຕ່ລະວັດ ແຕ່ລະວັດກໍແຕ່ວ່າມັນຈະແຕກຕ່າງກັນເດີພີ່ນ້ອງເອີຍ ກໍອາດຈະບໍ່ຄືເນາະພີ່ນ້ອງເນາະ. ອັນນີ້ບັນຍາກາດຢູ່ໃນວັດນາສາລາຂອງພວກເຮົາພີ່ນ້ອງ. ອາກາດກໍຮ້ອນແດ່ ບັນແດດຮ້ອນພີ່ນ້ອງເອີຍ ປະມານນີ້ນະ ຊ່ວງນີ້ນະ. ກໍພໍ່ແມ່ພີ່ນ້ອງເພິ່ນເນາະ ກຳລັງມາສົງນ້ຳພະພີ່ນ້ອງ ເອົາບຸນເອົາສິນນຳກັນເດີພີ່ນ້ອງເອີຍ. ຈັບກ້ອງເດີ. ໄປທາງນັ້ນນະ ໄປທາງນັ້ນນະ ໄປທາງນັ້ນນະ. ໂອ້ຍ ບັນຍາກາດກຳລັງສົງນ້ຳພະພີ່ນ້ອງ ມື້ນີ້ກໍເປັນມື້ສຸດທ້າຍແລ້ວພີ່ນ້ອງເອີຍເນາະ. ໄປ ເຮົາກໍເຂົ້າໄປສົງນຳກັນພີ່ນ້ອງ. ນີ້ວັດນາສາລາເນາະພີ່ນ້ອງເນາະ. ບ່າວຈັນກໍເຄີຍມາໄລ່ ອັດຄລິບຢູ່ນີ້ກໍຫຼາຍຮອບເຕີບພີ່ນ້ອງເອີຍ. ບັນດາແຊສາວກຳລັງຫຼັ່ງໄຫຼກັນເຂົ້າມາສວງນ້ຳພະພີ່ນ້ອງເອີຍ. ພີ່ນ້ອງ ບາດນີ້ນະ ບ່າວຈັນກໍຈະກັບເຮືອນແລ້ວເດີ ບາດນີ້ນະ. ເອົາ ຖ້າເບິ່ງຄລິບນີ້ແລ້ວກໍເປັນປະໂຫຍດກັບພີ່ນ້ອງ ຝາກໄລ ຝາກແຊ ຝາກຕິດຕາມແດ່ເດີ. ບ່າວຈັນຈະກັບເຮືອນແລ້ວບາດນີ້ນະ. ພໍ້ກັນໃນປີໜ້າພີ່ນ້ອງເອີຍ. ສຳລັບປີນີ້ນະ ໃຫ້ທຸກຄົນຢູ່ດີມີແຮງ ຢູ່ດີມີແຮງ ມີຄວາມສຸກຈະເລີນກ້າວໄປພີ່ນ້ອງເອີຍເນາະ. ບໍ່ເຈັບບໍ່ຈົນ ຢ່າໄຂ້ຢ່າໜາວເດີພີ່ນ້ອງເດີ. ຫາເງິນຫາທອງລ່ຳໆລວຍໆ ລາພີ່ລານ້ອງຈາກວັດນາສາລາຂອງເຮົານີ້ໄປກ່ອນ. ພໍ້ກັນໃນໂອກາດໜ້າ ຫຼືວ່າຄລິບໜ້າ. ສຳລັບຄລິບນີ້ ສະແດງຄວາມຂອບໃຈທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ບາຍບາຍ ພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ສະຫວັດດີຄັບພີ່ນ້ອງ.